ແຊບແຮງບໍ່? ຈຸດຍໍຖ້ວຍຍໍບ່ວງພຸ້ນ. ຢູ່ບ້ານເມຍ ເມຍບໍ່ໄດ້ຜັດເຂົ້າໃຫ້ກິນຈັກເທື່ອບໍ່? ບໍ່ໄດ້ກິນ. ໂອ້ ບໍ່ໄດ້ກິນຊີ້ນໝູຊີ້ນໄກ່. ສະນັ້ນແຕ່ວ່າອາຫານຫຼັກຂອງທຳມະຊາດຂອງແຊບ. ແທ້ຈັ່ງວະ ເບິດຫ້ຳແລ້ວພຸ້ນ ພຸ້ນ ປາດ ເອົາເຜືອກເອົາບອນມາຕົບ. ພີ່ນ້ອງ ພໍ້ກັບສາວາຄືເກົ່າ ຊ່ອງພູລະກາສາວາ ພີ່ນ້ອງ. ມື້ນີ້ມີອາຫານກິນ ກິນໝູບ້ານ. ພໍ່ກັບນ້າບ່າວລາວເອົາໝູມາ ຂ້າເຮັດໂພດຫັ້ນນະພີ່ນ້ອງ. ໝູປ່າຫຼາຍແລ້ວ ມາກິນໝູບ້ານບັດນີ້. ພໍ່ໃຫຍ່ແວ່ນກັບພໍ່ໃຫຍ່ໂກ້ ລົດຊາດກັນຊິຕ່າງກັນແດ່ເດ້. ເອົາມາຄົວຢູ່ຖຽງເລີຍມື້ນີ້ພີ່ນ້ອງເອີຍ. ໂອ້ ໂຕບັກໃຫຍ່ໜຶ່ງນະ ຈົນເຕັມບໍ່? ໂອ້ຍ ແຊະໜັງກອບເລີຍ. ບໍ່ໄດ້ອັນນັ້ນ ຂະຫຍະພໍດີພົນ. ມາເດີ FC ມາ ມາ ມັນຢາກໜຽວເນາະ. ໜຽວບໍ່? ບໍ່ຖືກໄຟປານໃດ. ໄຟບໍ່ແຮງ ບໍ່ແຮງ ລົງຊິດຶງຈະ ພີຊິຕາ ພີຊິຕາ. ນາຍພານຜູ້ນີ້ບໍ່ຂຶ້ນບໍ່ປະ? ຂຶ້ນຢູ່ບໍ່? ອີກບໍ່ນີ້? ວ່າຢາກໄປຢູ່. ນີ້ ເພິ່ນມາເອົາຊີ້ນໝູ. ພວກເພທອງຂຶ້ນເລີຍເດ້ ຂຶ້ນສອງມື້ແລ້ວ. ຂ້ອຍໄປບໍ່ໄດ້ແລ້ວຂ້ອຍ ມີແຕ່ຢູ່ເຮືອນ. ປາໄດ້ຫຼາຍເຕີບເດ້ ຖືກເປັນ 10 ປາຍພຸ້ນໄດ໋ປາດຸກ. ມືໂປມາເລີຍເດ້. ປາດຸກນີ້ຮ້ອງດີໆ ແລ້ວປາດຸກ ມືໂປມາແລ້ວເດ້ ໄດ້ກິນປາຍ້ອນ ໄປ 3 ເດືອນ ກູຫຼັງ. ແຊບບໍ່ ອຸລ້ຽງ? ແຊບໆ ເລີ່ມເດີ. ໂອ້ ຜູ້ໄປໂກ ແຊບບໍ່ພໍ່ໃຫຍ່? ຕັບເພີ່ມ ຜັກມັນຍັງເລີຍ ແຈ່ວບີ ແຈ່ວບີ. ໂອ້ ເສຍດາຍບໍ່ມີຜັກໃສ່ເວີຍ. ໃສ່ຜູ້ເດ້ ຜູ້ເພິ່ນເຮັດໂພດ ເລີ່ມແລ້ວ ກິນໜັງກອບ. ກິນໜັງກອບ. ອຸລ້ຽງກະ ມາ ຢູ່ບ້ານເມຍບໍ່ໄດ້ກິນແນວນີ້ໄດ໋ນີ້ ອຸລ້ຽງ. ເຫັດເພິ່ນວ່າ ເຫັດຫຍັງລະ? ຮະ? ເຫັດປວກ. ໂອ້ ແຮງແຊບ. ບໍ່ໄດ້ກິນຊີ້ນໝູຊີ້ນໄກ່. ສະນັ້ນແຕ່ວ່າອາຫານຫຼັກຂອງທຳມະຊາດຂອງແຊບ. ແທ້ຈັ່ງວະ. ໂອ້ຍ ມື້ນີ້ກິນໝູບ້ານ ມື້ໜ້າກິນໝູປ່າແລ້ວ ອຸລ້ຽງຊິໄປພູ ບໍ່ໄດ້ກິນຍ້ອນຢູ່ແລ້ວນີ້. ຊິໄປນຳເຂົາບໍ່ມື້ອື່ນ? ໂອ້ ໄປ ໄປຍາມໃດຊິມາຍາມນັ້ນເລີຍ. ໄປບໍ່ມື້ອື່ນ? ໄປ ພານໃຫຍ່ພາໄປ. ລົດກະປີ້ງກໍບໍ່ຢາກ. ພານໃຫຍ່ຊິເອົາໄປນຳມື້ອື່ນ. ແຕ່ເຮັດອັນນັ້ນໄດ້ເນາະ. ເອົາຕັບມັນຊ່ວຍໂລດ. ແນ່ ຫາວ່າຊິມາໄປພູ ເພາະວ່າເຊົ້າໂລດ ເພາະວ່າ ແລ້ວອາຈານແລ້ວມາເຮັດ ເວົ້າໃໝ່ ແມ່ ເຈົ້າປາດອອກໄປຄານແຂງໂລດ. ອອກແລ້ວ ແລ້ວ ອອກແລ້ວ ແລ້ວ. ແຕ່ແມ່ໄປເຮັດເຖາະ ເຄີຍເຮັດ ຂະເຈົ້າຜູ້ຖ້າກິນເຊົ້າກະຖ້າເດ້. ເຮັດມັນບໍ່ແມ່ນງົວ. ວ່າຈະມາເຮັດແລ້ວນະ ຕໍ່ ລໍແຕ່ເຮັດໂພດບັດນີ້ເນາະ. ໂອເຄ ແກ້ວ ມາມື້ນີ້ສະບາຍດີແມ່ໃຫຍ່ປ້າ. ສະບາຍດີ. ບໍ່ສະບາຍປານໃດ. ເດ້ ສະບາຍແລ້ວຜູ້ ເປັນເຈ້ເພັງຜູ້. ໂອ້ ຖືກເລກນົກກະແກງ 2,000. ນັ້ນ ຖືກເລກຈົນເປັນເຈ້. ບໍ່ແມ່ນ. ມາ ຖືກຫຼາຍຫັ້ນ. ຫຼາຍ 2,000 ກີບ. ຖືກຫຼາຍ ເຮົາຫຼາຍເຂົາອະ ລູກຝາກມາໃຫ້ຕະຫຼອດ. ບາດນີ້ຫັ້ນເງິນ 14,000 ໄປຊື້ອຶກ ຫຼືວ່າເອົາມາໃຫ້ລູກໃຫ້ຫຼານໃຊ້ ຫຼືເງິນຖືກເລກ. ຕົວເອງລ້ຽງເອງ ອອກຫຼິ້ນພຸ້ນບໍ່? ໃຫ້ປະຄອງເດ້ 200,000. ນັ້ນເດ້ ໄປແວ່ພຸ້ນລະບໍ່? ໝູໃຜລະມາ. ອັນນີ້ຈະເປັນປ້າຊາວດານະທຸກຄົນ ອັນພີ່ສາວແມ່ຊາວດາເນາະ. ເດ້ພີ່ສາວ ພີ່ສາວຂອງແມ່ຊາວດາເພິ່ນມາ. ແມ່ເສີດຄົນດັງໂຕນີ້ມາຄືກັນພີ່ນ້ອງເອີຍ. ມາກິນອາຫານເມື່ອຍ. FC ກໍຫຼາຍໄດ໋ ແມ່ເສີດຄົນດັງນີ້ເດີ. ໄປທາງໃດ ໄປຫາຫຍັງ? ນັ້ນ ຝົນຕົກ ຝົນຕົກ. ຊິໄປໃສມື້ນີ້ແຕ່ງໂຕງາມ? ໂອ້ຍ ມານີ້ແຫຼະ. ຮະ? ບໍ່ ມານີ້ແຫຼະ ມາກິນນີ້ແຫຼະ ຍິນຂ່າວ. ໂອ້ ແຕ່ງໂຕບັກງາມເນາະ. ກໍລະຄົນງາມຄົນສວຍເນາະ. ນັ້ນ. ມາເບິ່ງພູດຊີ້ນໝູກຳລັງແບ່ງ ພູດພໍ່ໃຫຍ່ແວ່ນກຳລັງແບ່ງ. ໜ້າສົ່ງບິນໃຫ້ນັ້ນແດ່ ພູດລະ 200,000 ກີບ. ນີ້ນະ ອອກທາງແບ່ງ ອັນນີ້ອອກທາງແບ່ງໃຫ້ຈອນວ່າເຈົ້າສົ່ງບິນໃຫ້ລາວແດ່. ຫາພູດບໍ່ພໍກັນກິນຊ້ຳ ໃຜກໍຢາກໄດ້ອີກ ວ່າໃຜກໍຢາກຊື້. ຍັງແມ່ໃຫຍ່ໜ້າຄັນໄດກໍພໍແມ່ໃຫຍ່ໜ້າຄັນໄດ. ສອງເດ້ ຍິງເບິ່ງຕິໃສ່ກ້ອງ ແຂ້ວເສຍເບິດແລ້ວຊິ ບໍ່ມີແຂ້ວ ໂອ້ ໄປເບິດແລ້ວແຂ້ວ ກິນກະໂພດກະຊອຍເອົາ. ແຂ້ວລາວກໍມີ ລາວບໍ່ໃສ່. ຂ້ອຍວ່າມັນບໍ່ຫວານ. ຜັກອັນນີ້ອອກເບິດບໍ່ທັງລຸ່ມນີ້? ເບິດ ເບິດເທິງລຸ່ມ ເທິງລຸ່ມ. ເອົາແຫຼະ ໂອ້ 200,000 ກີບນີ້ພໍລຳກິນຊິຕາຍພີ່ນ້ອງເອີຍ. ຫຼາຍໆ ຫຼາຍເດ້ນີ້ພໍ່. ກິນ ພໍກິນ ໝູບ້ານເຮົາເອງ ໝູລາດ ພໍກິນແຫຼະໝູບ້ານ ໝູລາດເດີພີ່ນ້ອງ ໝູລາດເດີ. ກິນແຕ່ໝູປ່າຫຼາຍ. ແມ່ນໃຫ້ພໍ່ໃຫຍ່ແວ່ນເລີຍນະເດ້ ບໍ່ວ່າຊີ້ນໝູປ່າ ບໍ່ວ່າຊີ້ນໝູບ້ານ. ຈັດເຕັມທີ່ ໝໍ້ລາຍກັບເຜົາເລີຍຢູ່ໝໍ້ລາຍ. ຢາກໄປພູແລ້ວຫະ. ອ່ະເຮີ້ຍ ນີ້ ຢາກໄປພູແລ້ວນີ້ ເຜົານີ້ລະ. ມາຄົມກະຖື ໂອ້ຍ ເຊົາໆ ຍັງກະຖື ເຮັດຈັ່ງໃດ ໄລ່ມັນເດ້ລະ ເຫັນໄໝລະຈານ. ໃຊ່ເລີຍ ໂອ້ຍ ໄດ້ເງິນລ້ານໜຶ່ງ. ຄັນວ່າຫຼິ້ນ ໄປກັບ ໂອ້ ເພິ່ນມາເອົາຊີ້ນໝູ ອະດີດພີ່ສາວແມ່ສາວດານະທຸກຄົນ ປ້າໃຫຍ່. ລົງ ທີ່ຊິອົບເຮັດເກເລຢູ່ຜູ້ໃດຢູ່ຜູ້ ໂອ້ຍ. ເອົາແບ່ງໄປ ແບ່ງກັນໄປແຫຼະບັດນີ້. ເອົາຫົວໜ້າໃສ່ໃຫ້ຍ້ອຍນີ້. ແລະບັກສີໄປເອົາຮອດບ້ານຜູ້ນາງຮອດແກງທຽງ. ແລ້ວພູດແລ້ວກໍແບ່ງກັນເມືອກິນເນາະບັດນີ້ ພູດ 200,000 ກີບພີ່ນ້ອງເອີຍ. ເລືອດຢ່າລືມເດີ ເລືອດເດີ ພູດ. ໄດ້ ໄດ້ແລ້ວເນາະ. ເມືອແລ້ວບໍ່ພູ ໄປ ໄປ ເມືອເຮັດກິນ. ໄປແລ້ວນະ ບ່າວລຸຍເດ້ ຜົວຈຽບ. ເຮີ້ຍ ນີ້ ມາສູ່ໄດ້ນີ້. ເວົ້າປະແລດໜ້າປະແລດຫຼັງ ຢ້ານຄິດຮອດເມຍລະບໍ່ຈັກ. ໄປບໍ່ນະ ຊິໄປບໍ່ຜູ້ມື້ນັ້ນ ໄປ. ເວົ້າດີໆ ຢ່າເວົ້າ ຄັນຝົນມັນຕົກ ຄັນຝົນມັນບໍ່ຕົກ ຕົກຫັ້ນແຫຼະ. ໂອ້ ກໍຊິຢ້ານຫຍັງຝົນ. ນີ້ ໂອ້ ໄປເນາະ ມາສູ່ໄດ້ນີ້ ອັນເດເບັດ ໂຕແບກເບັດໃຫ້ ໄປໃສ່ເບັດ ຍ່າງເອົາປາແຫ້ງເດີ ລົງມາຂາຍ ຍິນບໍ່? ໂອ້ຍ ມີແຕ່ປາດຸກໂຕຊ່ຳນີ້ໄດ໋ນີ້. ຍິນບໍ່ລ້ຽງ ຍ່າງເອົາປາແຫ້ງລົງມາ. ຕໍ່ເຮັດກິນພີ່ນ້ອງ ໂຕນີ້ຊິປີ້ງລາບນີ້ ລາບເລືອດ ແລ້ວກໍມີຕົ້ມນຳເນາະ ມື້ນີ້ ເມນູອາຫານ. ສາວດາຊິປີ້ງໃຫ້ພໍ່ລາວລາບເລືອດເອງເນາະ ສາວດາຊິປີ້ງໃຫ້ເພິ່ນ ໃຫ້ລາວລາບເອງລາວ. ແມ່ຄົວລາບຕໍ່. ໂອ້ ປຸງແລ້ວ ຜັກຫຍ້າເພິ່ນເນາະ ຜັກກອບອັນນີ້ ຜັກກອບບໍ່ ຫຼືຜັກອີ່ຫຍັງກິນກັບລາບ. ຜັກອີ່ຫຍັງ? ສາວຕຽງເປັນຄົນລາບໝູມື້ນີ້ເນາະ. ຮຽບຮ້ອຍພີ່ນ້ອງເອີຍ ເທິງຕົ້ມເທິງລາບໝູບ້ານເຮົາໄດ້ມື້ນີ້ເມນູ ໄປ. ເຮົາຫັ້ນ ເສື້ອກໍແຕ່ວານນີ້ບໍ່ໄດ້ປ່ຽນຫາ ບໍ່ປ່ຽນຢູ່ບໍ່ເສື້ອ? ບໍ່ຕ້ອງເມືອຂາຍເຮືອນຫັ້ນ ໃຫ້ແມ່ເອົາອອກມາໃຫ້ເສື້ອ. ເສື້ອອີ່ແມ່ຕາກເນາະ. ມາກິນເຂົ້າຫັ້ນ ເສື້ອກໍບໍ່ປ່ຽນແຕ່ວານນີ້ພຸ້ນ. ກິນ ມາພີ່ນ້ອງ ກິນເຂົ້ານຳກັນ ລາບໝູບ້ານໄດ້ມື້ນີ້. ແມ່ໃຫຍ່ມາກິນເຂົ້ານຳມື້ນີ້. ກິນ ກິນ ເບິ່ງນະ. ມາພີ່ນ້ອງ ກິນເຂົ້ານຳກັນ ລາບໝູ. ແມ່ບ້ານນີ້ມັນກິນເກຍຢູ່ ກິນເລີຍແນວກິນ. ແມ່ກິນແຕ່ໜໍ່ໄມ້ ອີຫຍັງລາວກໍບໍ່ມີເນາະ ທຸກຢ່າງກໍວ່າ ແມ່ເຖົ້າກໍໄດ້ ເອົາ ຢູ່ນຳພໍ່ນຳແມ່. ຢູ່ນຳພໍ່ນຳແມ່ຫຍັງກໍໄດ້ກິນ ແລ້ວຢາກໄດ້ເມຍເນາະ ບໍ່ແມ່ນຊິໃຫ້ເອົາ ໃຫ້ເອົາ ເອົາເອງ. ໄປຂຸດຂີ້ກະເດືອນ ອັນນີ້ໃນກະໂປງ ຂຸດແລ້ວບໍ່? ຊິໄປໃສ່ເບັດອີກບໍ່ມື້ນີ້? ໄປ. ໃສ່ເບັດກົບຫຼືເບັດປາ? ເບັດປາ. ໂອ້ ຊິໄປອີກລະມື້ນີ້ ລົງຜູ້ດຽວ ສອງມື້ ເສື້ອຜ້າຍັງໃສ່ໂຕເກົ່າຢູ່ ລົງຜູ້ດຽວ. ອາບນ້ຳແດ່ເດີ ມື້ແລງເດີ. ຫື? ອາບຢູ່ແລ້ວ ໃຜຊິເຂົ້າມາວ່າ. ຕົ້ມບອນໃຫ້ໝູກິນ. ໄຂ່ມຸກຄືບໍ່ເຮັດຊ່ອຍລາວ? ຮະ? ໃສ່ແດ່ເກີບຫະ. ເບິດຫ້ຳແລ້ວ ພຸ້ນ ພຸ້ນ ປາດ ເອົາເຜືອກເອົາບອນມາຕົ້ມ. ໂອ້ ມັນກໍກິນດີຢູ່ບໍ່ລະ? ມັນຈະບໍ່ຫຼາຍ. ໂອ້ ເປັນຕາແຊບເດີ ແຕ່ວ່າໝູມັນກິນພຸ້ນ ໂຄດອວກໆເລີຍ. ຕົ້ມໃສ່ເຂົ້າເຈົ້າ. ຈັກໂມງຊິໄປນີ້ ຄ່ຳແລ້ວ? 6 ໂມງລົງ. ຮະ? 6 ໂມງ. 6 ໂມງພຸ້ນ. ໂອ້ ໃສ່ໄວ້ແຕ່ວ່າເວັນມັນກໍຊິດີ ມັນກໍ ຊິໄດ້ຢູ່ບໍ່ລະປາມື້ແລງ? ຊິໄດ້ ຊິໄດ້. ຮະ? ມື້ທີສອງຢ້ານບໍ່ໝານບໍ່ຈັກ ໄດ້ແຕ່ຫອຍເຂົາບໍ່ຈັກ. ໄດ້ ຢ້ຽມດຽວ. ບັກມີຄືບໍ່ມາຊະມື້? ສາກໂທລະສັບມັນໄຫຼ. ເປັນເວລາໃກ້ຊິຄ່ຳແລ້ວພີ່ນ້ອງ ເວລາກະຄືເກົ່າແຫຼະ ມາເອົາງົວຊ່ອຍສະກຽງ ກ່ຽວຫຍ້າກ່ຽວຍຸງໃຫ້ມັນກິນໄປນຳນະ ເພາະວ່າອີ່ຕົນມັນເນາະ ມັນຫິວຫຍ້າ ຜູກໄວ້ກະບໍ່ໄດ້ກິນຫຍ້າ. ຝົນນີ້ບໍ່ມີມື້ວ່າຊິຢຸດຕົກພີ່ນ້ອງ ມືດຄຶ້ມດຳມາອີກພຸ້ນ. ຈົນໄປໃສມາໃສກໍລຳບາກຍ້ອນຝົນຕົກນະ. ມື້ນີ້ກໍໄດ້ ແລ້ວເພິ່ນໄດ້ກິນຫຍ້າກ່ຽວ ເອົ້າ. ວ່າຊິໃຫ້ພານໂອລ້ຽງມາກ່ຽວຫຍ້າຊ່ອຍກະ ເພິ່ນໄປໃສ່ເບັດປາອີກເດ້ຄົນ ເພິ່ນຍາມໄດ້ປາມື້ຄືນນີ້ເພິ່ນໄປອີກແຫຼະ ມື້ທີສອງເພິ່ນໄປ ເບິ່ງມື້ແລງເພິ່ນຊິໝານຢູ່ບໍ່ ສາວໂອລ້ຽງ ຍາມໄດ້ໄປອີກແລ້ວພີ່ນ້ອງ. ຮອບຄືນທີສອງທີ່ຫາປາ ເອົາມາໂຊເບິ່ງ ໄດ້ສອງໂຕບໍ່? ໄດ້ສອງໂຕບໍ່ບຸນມີ? ໂອ້ ລູກນ້ອງກັບລູກພີ່ມື້ນີ້ໄດ້ສອງໂຕ ບໍ່ໝານປານໃດເນາະມື້ນີ້. ຍັງ ຍັງ ຍັງ. ຮະ? ຊິໄປຢາມອີກບໍ່? ກິນເຂົ້າກິນນ້ຳແລ້ວ ເຂົ້າຜັດໃນໝໍ້ຫັ້ນ ແລ້ວກະກິນເຂົ້າແລ້ວ ແລ້ວໄປອາບນ້ຳ ຍິນບໍ່? ຂ້ອຍຊິຫາຢາມເບັດກ່ອນ. ຫັ້ນ ເອົາ ມັນລວຍໂຕນີ້ ມັນຢາກອາບນ້ຳ. ເອົາມາຕັກກິນມັນເບິດ ເຂົ້າຜັດໃນໝໍ້ຫັ້ນ. ເອົານີ້ ເອົານີ້. ຄົນທີສອງໄດ໋ນີ້ ທີ່ໃສ່ເບັດຫາປາຂອງບ່າວໂອລ້ຽງກັບບ່າວບຸນມີ ໄດ້ສອງໂຕຄືນທີສອງ. ຖ້າຟັງເບິ່ງໄປຢາມຮອບເດິກອີກເນາະ. ກິນ ມື້ນີ້ເບິ່ງຕິ ຜັດເຂົ້າໄວ້ໃຫ້ກິນ ອາຫານແລງ. ຈ່ອຍ. ເຂົ້າກະຜັດໄວ້ໃຫ້ກິນ ມື້ທີສອງກັບການຫາປາ. ແຕ່ວ່າໂອລ້ຽງຕັ້ງແຕ່ມາແຕ່ບ້ານເມຍນີ້ ນ້ຳບໍ່ທັນອາບພໍເທື່ອ ໝິນກຸຍ. ຍັງບໍ່ຕ້ອນນ້ອງ. ຂຶ້ນມາໄປອາບໂລດ ໝິນແທ້ໆ. ເອົາຊິບູອີຫຍັງແນວສາຫົວໄປສາ. ມີນ້ຳຕ້ອນນ້ອງນະ. ໂອ້ ຄົນອື່ນເຂົາກໍໝິນແຫຼະເດີຍ. ໄປອາບເດີ ມາແຕ່ຢາມເບັດນີ້ເດີ. ແຊບແຮງບໍ່? ຈຸດຍໍຖ້ວຍຍໍບ່ວງພຸ້ນ. ຢູ່ບ້ານເມຍ ເມຍບໍ່ໄດ້ຜັດເຂົ້າໃຫ້ກິນຈັກເທື່ອບໍ່? ບໍ່ໄດ້ກິນ. ໂອ້ ເປັນຕາອີ່ໂຕນ. ເອົາ ກິນອີ່ມລະບາດນີ້ ອາບແດ່ເດີ ນ້ຳເດີ. ໄປຢາມເບັດມາຫະ. ມາແຕ່ຢາມເບັດພຸ້ນແຫຼະ.